ໄປເບິ່ງຕໍ່ທີ່ການດຳເນີນກິດຈະການຂອງຕົນເອງກ່ຽວກັບການສ້າງເຮືອແພ, ເຮືອນພັກ, ສະຖານທີ່ທ່ອງທ່ຽວ ໂດຍອີງໃສ່ແນວທາງແຜນນະໂຍບາຍຂອງພັກລັດ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງ ກໍຄືຂອງເມືອງເຟືອງ ທີ່ໄດ້ຖືເອົາວຽກງານການທ່ອງທ່ຽວເປັນວຽກໜຶ່ງ ເພື່ອເປັນການຊຸກຍູ້ສ້າງລາຍຮັບໃຫ້ແກ່ປະຊາຊົນ, ຜູ້ປະກອບການ ແລະ ທາງພາກລັດ ໃຫ້ຕິດພັນກັບການປົກປັກຮັກສາທຳມະຊາດ, ສິ່ງແວດລ້ອມ ແລະ ການອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມໃຫ້ຍືນຍົງ. ທ່ານນາງ ວອນມະນີວົງ ສະເຕີນ ໃນນາມຕົວແບບການບໍລິການທ່ອງທ່ຽວເຮືອນພັກເຮືອນແພ ໄດ້ກ່າວວ່າ ໂດຍອີງໃສ່ສະພາບພື້ນທີ່ທຳມະຊາດ, ສະພາບແວດລ້ອມຕ່າງໆຢູ່ໃນເມືອງເຟືອງ, ໂດຍສະເພາະແມ່ນແຄມສາຍນ້ຳລີກ, ຈຶ່ງເກີດມີແນວຄວາມຄິດຢາກພັດທະນາເຂດນີ້ໃຫ້ເປັນສະຖານທີ່ທ່ອງທ່ຽວ, ເປັນບ່ອນພັກຜ່ອນຢ່ອນກາຍແກ່ຜູ້ມາຫຼິ້ນມາທ່ຽວຊົມ. ອີກຢ່າງໜຶ່ງ, ທາງແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງກໍໄດ້ໃຫ້ຄວາມສະດວກ, ໃຫ້ຄຳແນະນຳໃນການປຸກສ້າງ, ການປະກອບເອກະສານ ແລະ ວຽກງານດ້ານຕ່າງໆເປັນຢ່າງດີ, ໂດຍອີງໃສ່ຄວາມຮູ້ຄວາມສາມາດທີ່ເຄີຍໄດ້ປະສົບເຫັນກ່ຽວກັບການບໍລິການດ້ານນີ້ຈາກພາຍໃນ ແລະ ຕ່າງປະເທດ ແລະ ປີ 2021 ຈຶ່ງໄດ້ຄົ້ນຄິດອອກແບບ ແລະ ເລີ່ມສ້າງເປັນເຮືອນພັກແບບລາວເດີມບູຮານຂຶ້ນ ທີ່ເປັນເອກະລັກຂອງລາວ, ຕິດພັນກັບທ້ອງຖິ່ນຢູ່ແຄມນ້ຳລີກຂອບເຂດບ້ານເມືອງເຟືອງ, ໂດຍເນັ້ນການຕົບແຕ່ງທີ່ກົມກືນລົງຕົວກັບທຳມະຊາດ. ເບື້ອງຕົ້ນໄດ້ສ້າງສອງຫຼັງ, ມີເກົ້າຫ້ອງ, ສາມາດຮັບແຂກໄດ້ປະມານ 30 ຄົນ. ຈາກການດຳເນີນກິດຈະການຕົວຈິງ, ເຫັນວ່າໄດ້ຮັບຄວາມນິຍົມຊົມຊອບຈາກແຂກທີ່ມາທ່ຽວຊົມນັບມື້ນັບຫຼາຍຂຶ້ນ. ກໍໄດ້ມີບັນດານັກທຸລະກິດ, ຜູ້ປະກອບການ, ປະຊາຊົນ ຜູ້ທີ່ມີເງື່ອນໄຂໄດ້ສ້າງເຮືອນພັກ, ເຮືອນແພ, ຣີສອດຂຶ້ນລຽບແຄມແມ່ນ້ຳລີກເປັນຈຳນວນຫຼວງຫຼາຍ. ປັດຈຸບັນປີ 2025 ນີ້ແມ່ນມີເຮືອນແພທັງໝົດ 31 ຫົວໜ່ວຍ, ມີ 523 ຫ້ອງ. ພ້ອມນັ້ນກໍໄດ້ມີການຂະຫຍາຍໃໝ່ ເຊັ່ນ ຢູ່ຣີສອດນ້ຳສາມສາຍ ມີ 15 ຫຼັງ, ມີ 22 ຫ້ອງ, ໜ້າເຂື່ອນໄຟຟ້ານ້ຳລີກ 1 2 ມີແປດຫຼັງ, ມີ 12 ຫ້ອງ. ພ້ອມນີ້ທາງພັກລັດກໍໄດ້ປັບສະຖານທີ່ດິນກະສິກຳຢູ່ສວນກ້າ ລະຫວ່າງບ້ານທ່າຫານາຖົ່ວ ສ້າງເປັນສວນວັດທະນະທຳ 30,000 ຕູບເຟືອງ ໃນທ້າຍປີ 2024 ເຊິ່ງມີຫົກຫຼັງ, ມີແປດຫ້ອງ ແລະ ກໍໄດ້ຊວນຄະນະສະມາຊິກກຸ່ມເຮືອນແພ ແລະ ຜູ້ທີ່ໃຫ້ຄວາມສົນໃຈມາຮ່ວມກັນສ້າງເປັນເຮືອນຊົນເຜົ່າ, ຮ້ານອາຫານ, ຮ້ານຂາຍເຄື່ອງຕ່າງໆ. ປັດຈຸບັນເຮືອນຊົນເຜົ່າທັງໝົດ 21 ຫຼັງ, ໃນນີ້ມີເຮືອນຊົນເຜົ່າລາວລຸ່ມ 10 ຫຼັງ, ເຜົ່າມົ້ງສອງຫຼັງ, ເຜົ່າກຶມມຸສີ່ຫຼັງ, ເຜົ່າໄຕແດງໜຶ່ງຫຼັງ, ເຜົ່າໄຕດຳສອງຫຼັງ, ເຜົ່າເມີ້ຍໜຶ່ງຫຼັງ, ເຜົ່າອາຄາໜຶ່ງຫຼັງ, ມີຮ້ານຂາຍເຄື່ອງທີ່ລະນຶກສອງຮ້ານ, ຮ້ານຂາຍເສື້ອຜ້າຊົນເຜົ່າສີ່ຮ້ານ, ຮ້ານກາເຟສາມຮ້ານ, ຮ້ານອາຫານຫົກຮ້ານ, ມີຜູ້ປະກອບການທັງໝົດ 21 ເຈົ້າ. ຜ່ານການເຄື່ອນໄຫວໃນການພັດທະນາດ້ານການບໍລິການທ່ອງທ່ຽວ ສາມາດເຮັດໃຫ້ຂ້າພະເຈົ້າມີລາຍຮັບແກ່ຄອບຄົວຄືດັ່ງນີ້. ໃນປີ 2021 ມີສອງຫຼັງ, ມີເກົ້າຫ້ອງ, ເລີ່ມເປີດບໍລິການໃຫ້ແກ່ນັກທ່ອງທ່ຽວ, ເຊິ່ງມີລາຍໄດ້ສະເລ່ຍປະມານ 30 ລ້ານກີບຕໍ່ເດືອນ, ລວມມູນຄ່າ 360 ລ້ານກີບຕໍ່ປີ. ປີທີສອງແມ່ນໄດ້ຂະຫຍາຍກິດຈະການສະຖານທີ່ພັກແຮມອີກ 12 ຫຼັງ, ມີ 32 ຫ້ອງ, ເຊິ່ງສ້າງລາຍຮັບໄດ້ປະມານ 50 ລ້ານກີບຕໍ່ເດືອນ, ລວມເປັນປະມານ 600 ລ້ານກີບຕໍ່ປີ. ປີທີສາມກໍໄດ້ຂະຫຍາຍກິດຈະການດ້ານສະຖານທີ່ພັກແຮມ, ລວມທັງຮ້ານອາຫານຕື່ມອີກ, ເຊິ່ງສາມາດສ້າງລາຍຮັບໄດ້ 80 ລ້ານກີບຕໍ່ເດືອນ, ລວມສະເລ່ຍ 960 ລ້ານກີບຕໍ່ປີ. ໃນນີ້ແມ່ນຍັງບໍ່ທັນໄດ້ຫັກຄ່າໃຊ້ຈ່າຍຕ່າງໆ. ຈາກການດຳເນີນກິດຈະການມາເປັນໄລຍະ 4 ປີ, ເຫັນວ່າມີການຂະຫຍາຍຕົວດີສົມຄວນ, ສາມາດເຮັດໃຫ້ຄອບຄົວມີເສດຖະກິດດີຂຶ້ນ ແລະ ມີເງິນເກັບທ້ອນໂຮມສະສົມຈຳນວນໜຶ່ງ. ພ້ອມນັ້ນກໍ